ສະບາຍດີພີ່ນ້ອງ ມື້ນີ້ຜູ້ສາວຊິມາຕຳບັກຫຸ່ງໃຫ້ກິນເດີພີ່ນ້ອງເອີຍ. ພຸ້ນ ບັກຍາວໆ. ຜູ້ສາວຊິມາຕຳບັກຫຸ່ງໃຫ້ກິນພີ່ນ້ອງເອີຍ ມື້ນີ້ ເຮັດແຊບໆໂລດນີ້ນະ. ເຮັດແຊບໆເດີ. ເດ້ ກະປຸກນ້ຳຕານ. ໂອ້ຍ ບໍ່ເຫັນນ້ຳຕານ. ເຮັດແຊບໆເດີ. ໂອ້ຍ ເອົາລົງມາລຸ່ມພີ້ກໍໄດ້. ນີ້ ບັກຫຸ່ງພີ່ນ້ອງ ໃສ່ບັກເຂືອນຳພີ່ນ້ອງ. ທີ່ສຳຄັນຂາດບໍ່ໄດ້ພີ່ນ້ອງ ໃນການຕຳບັກຫຸ່ງ. ໃກ້ຊິເບິດແລ້ວພີ່ນ້ອງ. ກ້າຫຍັງອັນນີ້ນະ? ກ້າແມ່ຄົວ. ປາແດກກ້າແມ່ຄົວພີ່ນ້ອງ. ຫາກິນນຳກັນເດີພີ່ນ້ອງເດີ. ລາວຊິຕຳແຊບໆໃຫ້ກິນໂລດມື້ນີ້. ນີ້ໝາກກອກ. ອ້າວ. ຈັກລາວມາແຕ່ໃສພີ່ນ້ອງເອີຍ ມື້ນີ້ລາວຊິມາຕຳໃຫ້ກິນ ຈັກລາວມາແຕ່ໃສ. ອັນນີ້ເອື້ອຍລາວນີ້ນະ ແຝດຮ່ວມທ້ອງ. ໂອ້ ໂອ້ ເຮັດສົມໆ ພີ່ນ້ອງ ໃສ່ບັກນາວ. ມັນຊິແຊບຢູ່. ປາແດກຊ້ຳຕຸກ ປາແດກກໍໄດ້. ລອງເອົາຂຶ້ນມາຕຳຢູ່ພີ້ເບິ່ງ. ຕຳໃສ່ພາເຂົ້າເລີຍ. ເອີ. ມັນກໍຕຳໄດ້. ຜູ້ສາວປາກແດງ ມາຕຳບັກຫຸ່ງໃຫ້ກິນ. ຊີມໄດ້ແລ້ວບໍ່? ໃສ່ເອົາບ່ວງມາໃຫ້ຕິລະ. ມາ ໂອ້ຍ ພີ່ນ້ອງ ແລ້ວແລ້ວ ຮຽບຮ້ອຍແລ້ວ ເອົາມາຕິລະ. ຊີມເບິ່ງຫາ. ເປັນຈັ່ງໃດ? ແຊບແລ້ວເນາະ ໃສ່ໝາກນາວເນາະ. ແຊບບໍ່? ໃສ່ບໍ່? ສຸດໃຈໃສ່ໂລດ. ເພິ່ນວ່າໃສ່ບັກນາວ. ເອົາລົງດຸມ ເອົາ. ແຊບແລ້ວ ແຊບແລ້ວ. ໃສ່ຕັກໆເລີຍ. ໃສ່ຕົວນັ້ນ ຈານຂາວໆ. ເນາະ ຮຽບຮ້ອຍ. ກວດຕົ້ນຢາງໃຫ້ກິນລະ. ຮຽບຮ້ອຍພີ່ນ້ອງ ສີມື ສີມືສາວໜູ. ອ້າວ ເອົາລົງເລີຍ. ແຊບໆ ພີ່ນ້ອງ. ໂອ້ຍ ເອົາ ເອົາ ຮຽບຮ້ອຍແລ້ວ. ເອົາອອກເບິ່ງ ນີ້ນະ. ໂຕຈັນເປັນຫົວໜ້າສະຫະພັນຕຳບັກຫຸ່ງ. ກິນບັກຫຸ່ງແລ້ວມີກາເຟກິນອີກພີ່ນ້ອງ. ນີ້ ສຸດຍອດພີ່ນ້ອງເອີຍ. ຕຳບັກຫຸ່ງສີມືສາວໜູ. ຕຳບັກຫຸ່ງສີມືສາວໜູເພິ່ນວ່າ. ບໍ່ໄດ້ກິນດົນແລ້ວ. ອາຈານກິນຄຳໃຫຍ່ໆເບິ່ງດູ. ເອົາ ກິນໜ້ອຍໜຶ່ງ ພໍ ມັນຄືຫຼາຍເລັກນ້ອຍພໍແລ້ວ. ກິນແບບໂບລານພີ່ນ້ອງ ສົ້ມຕຳພື້ນເມືອງ ສົ້ມຕຳວັດທະນະທຳພີ່ນ້ອງ ໃສ່ໝາກກອກ. ໝາກກອກ ໝາກກອກ ໃສ່ໝາກກອກ ຂາວ. ນີ້ຄືຂາວ ເຈົ້າໄປເຮັດຫຍັງມາຄືຂາວແທ້? ມັນແມ່ນໂພດທ່າເດີ ມັນທ່ານີ້ ໃຫ້ເບິ່ງດູ ເນີ້ຍ. ຫານວັດທະນະທຳພີ່ນ້ອງ ສົ້ມຕຳ ຫຼືວ່າຕຳບັກຫຸ່ງ. ຕ້ອງເອົາມືຫຍິບກິນພີ່ນ້ອງ ມັນແຊບ. ເຂົ້າໜຽວ. ກາເຟມາແຕ່ພາກໃຕ້ພີ່ນ້ອງ ມາຕຳ ຕຳທັງຕຸກພ້ອມພີ່ນ້ອງເອີຍ ມື້ນີ້. ຄົນດຳຂາວກວ່າໝູ່. ອ້າວ ໄປໃສລະ?